ກອງກຽດຕິຍົດຂອງກອງທັບລາວ ໄດ້ເລີ່ມເປີດການເດີນສວນສະໜາມຄຳນັບຮັບຕ້ອນຄົບຮອບ 5 ປີ ແຫ່ງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກຳລັງກອງຫຼອນທ້ອງຖິ່ນ ເພດຍິງ. ອາວຸດທັນສະໄໝເພື່ອປ້ອງກັນໝາກຜົນທີ່ປະຊາຊົນລາວຍາດມາໄດ້. ກຳລັງປືນໃຫຍ່ ແລະ ຝູງເຮືອບິນສູ້ຮົບ. ໜຸ່ມຂັບເຮືອບິນ ນັກບັນຊາມິກ 21.